ສະບາຍດີ, ສຳລັບວິດີໂອນີ້ບຸນຮູ້ຈະມາແຊເລື່ອງລາວເລື່ອງໜຶ່ງທີ່ບຸນຮູ້ໄດ້ໄປຟັງມາ ແລະ ຢາກຈະມາແບ່ງປັນ. ເລື່ອງໂຕນີ້ມີຢູ່ວ່າ ມີຄອບຄົວຄອບຄົວໜຶ່ງ ມີລູກຊາຍ ແລະ ກະມີພໍ່ ເຊິ່ງພໍ່ຂອງລາວຈະເປັນຄົນໜຶ່ງທີ່ສັງເກດເບິ່ງລູກຊາຍຕະຫຼອດ, ເບິ່ງພຶດຕິກຳເນາະ ແລະ ເວລາລູກຊາຍມີບັນຫາ ລາວກໍຈະຊ່ວຍແກ້ໄຂບັນຫາ. ແຕ່ໃນມື້ໜຶ່ງ ລູກຊາຍຂອງລາວມີສີໜ້າທີ່ໂມໂຫ ແລະ ກະຢາກຮ້າຍ. ພໍ່ກະເລີຍຍ່າງໄປຫາລູກຊາຍ ແລະ ກະຖາມວ່າ ຕອນນີ້ລູກກຳລັງຢາກຮ້າຍແມ່ນບໍ່? ລູກຊາຍກະຕອບວ່າ ແມ່ນ, ລູກກຳລັງຢາກຮ້າຍ. ໂອເຄ, ພໍ່ກະບໍ່ໄດ້ຖາມວ່າທີ່ຢາກຮ້າຍນີ້ຍ້ອນສາເຫດໃດ, ພໍ່ກະເລີຍຍ່າງໄປຫາລູກ ແລະ ກະຖືຕະປູໄປພ້ອມກັນເນາະ. ໃນຖົງນັ້ນມັນກະຈະມີຫຼາຍອັນເນາະ. ພໍ່ກະເລີຍບອກວ່າ ຖ້າລູກຢາກຮ້າຍເມື່ອໃດ ໃຫ້ລູກຈັບເອົາຕະປູນີ້ໄປຕອກເນາະ ແລ້ວລູກຈະສັງເກດເຫັນວ່າ ອາລົມຢາກຮ້າຍມັນຈະຫາຍໄປ. ຫຼັງຈາກນັ້ນລູກຊາຍກະຟັງຄວາມພໍ່ ກະເອົາຕະປູທີ່ພໍ່ຍື່ນໃຫ້ໄປຕອກໃສ່ຫົວເນາະ, ກະລຽນຕອກໃສ່ເຕັມ ແລ້ວກະຕອກໄປໃນ ແລ້ວພໍ່ບອກວ່າໃນໄລຍະເວລາທີ່ຕອກຕະປູຫັ້ນນະ ຖ້າລູກຊັງໃຜ ຫຼື ຄຽດໃຫ້ຜູ້ໃດ ໃຫ້ລູກຄິດເຫັນໜ້າເຂົາ ແລ້ວກະຕອກຕະປູນັ້ນລົງໄປ. ລູກຊາຍກະໂອເຄ, ພໍ່ຈະໄປເຮັດ, ລູກຊາຍກະຈັດການເລີຍ ກະເອົາໄປເຮັດເນາະ. ຫຼັງຈາກນັ້ນຜ່ານໄປບໍ່ພໍເທົ່າໃດນາທີ ລາວຢາກຮ້າຍ ລາວກະຕອກ, ລາວຢາກຮ້າຍ ລາວກະຕອກເນາະ. ຄົນທີໜຶ່ງທີ່ລາວຄິດເຫັນໜ້າ ລາວກະໄປຕອກຕະປູລົງ, ຕອກຕະປູລົງ, ຜ່ານໄປ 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 ເລີ່ມຫຼາຍ ຫຼາຍຕະປູແລ້ວທີ່ລາວຕອກລົງໄປ, ລາວຮູ້ສຶກວ່າ ເຮີ້ຍ ລາວໃຈເຢັນລົງ. ລາວກະຈັບເອົາຖົງຕະປູທີ່ມັນຍັງເຫຼືອໜ້ອຍໜຶ່ງຫັ້ນເນາະ ແລ່ນມາຫາພໍ່ ແລ້ວຮ້ອງໃສ່ພໍ່ວ່າ ພໍ່ ລູກໃຈເຢັນລົງແລ້ວ, ລູກເຊົາຢາກຮ້າຍແລ້ວ. ພໍ່ກະເລີຍວ່າ ເພື່ອເປັນການພິສູດເນາະ, ເພື່ອເປັນການພິສູດວ່າລູກໃຈເຢັນລົງແທ້ບໍ່ ແລ້ວກະເຊົາຢາກຮ້າຍໄດ້ແທ້ບໍ່ ຈາກເຄັດລັບທີ່ພໍ່ເອົາໃຫ້. ພໍ່ກະເລີຍບອກວ່າ ດັ່ງນັ້ນໃຫ້ລູກໄປຖອນຕະປູນັ້ນອອກມາຄືນເນາະ. ບັດນີ້ມາ ລູກກໍໂອເຄ ລູກຊິໄປເຮັດ, ພໍດີລູກກໍໄປຈັດການໄປເຮັດເນາະ. ຕໍ່ມາ ພໍລາວໃນໄລຍະເວລາທີ່ລາວຖອນໄປຖອນໄປ ໃກ້ຈະເບິດແລ້ວເນາະ, ກະຖອນໄປຖອນໄປຖອນໄປ ລາວກະຍິ່ງໃຈເຢັນຂຶ້ນ ໃຈເຢັນຂຶ້ນ ແລ້ວລາວກະເຫັນຕະປູທີ່ລາວຕອກລົງໄປ ມັນກະເປັນຮູ ເປັນຮູ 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 ລຽນກັນເນາະ. ແລ້ວລາວກະຍ່າງມາຫາພໍ່ລາວເນາະ ແລ້ວພໍ່ລາວກະບອກວ່າ ພໍ່ ລູກຖອນອອກເບິດແລ້ວ. ແລ້ວພໍ່ກະຍ່າງມາຕົບຫຼັງລາວ ແລ້ວກະບອກວ່າ ລູກສັງເກດເຫັນບໍ່ ຕະປູທີ່ລູກຕອກລົງໄປ ມັນເປັນຮອຍແມ່ນບໍ່? ມັນແປ້ນ ຫຼືວ່າໄມ້ທີ່ເຮົາຕອກລົງໄປຫັ້ນນະ ມັນຍັງມີຮູບຮ່າງຄືເກົ່າບໍ່? ພໍ່ຖາມ. ລູກກະຕອບວ່າ ບໍ່ພໍ່ ມັນເປັນຮູ ເປັນຮູ ເປັນຮູ ງາມບໍ່? ກະບໍ່ງາມ. ແຕ່ກ່ອນໄມ້ມັນລຽບແມ່ນບໍ່? ໂລຍມັນລຽບ. ຄົນກະເຊັ່ນກັນລູກ. ຖ້າມື້ນີ້ລູກຢາກຮ້າຍ ລູກໄປໃຊ້ອາລົມໃສ່ກັບເຂົາ, ພໍ່ຈະບອກໄດ້ເລີຍວ່າ ຄວາມຮູ້ສຶກທີ່ເຮົາເຮັດກັບເຂົາໄປ ບໍ່ວ່າຈະເປັນເລື່ອງທີ່ດີ ຫຼື ເລື່ອງບໍ່ດີ, ແນ່ນອນມັນຈະຢູ່ໃນຄວາມຊົງຈຳເຂົາ ແລະ ເລື່ອງທີ່ເຮົາໄປເຮັດໃຫ້ເຂົາເຈັບປວດໂດຍການທີ່ເຮົາໃຊ້ອາລົມ, ແນ່ນອນມັນຈະຖິ້ມບາດແຜອັນໜຶ່ງທີ່ເຈັບປວດ ແລະ ບາດແຜໂຕນັ້ນມັນກະຍາກທີ່ຈະກັບຄືນມາແບບເກົ່າ. ໝູເລີຍຢາກສະຫຼຸບໃຫ້ທຸກຄົນໄດ້ຮູ້ນຳກັນວ່າ ການທີ່ເຮົາໃຊ້ຊີວິດຢູ່ກັບໝູ່ ກັບເພື່ອນ ກັບຫົວໜ້າ ຫຼື ກັບລູກນ້ອງ ຫຼື ກັບພໍ່ກັບແມ່ ກັບອ້າຍເອື້ອຍນ້ອງ, ຢາກຈະບອກໃຫ້ທຸກຄົນໄດ້ຮູ້ວ່າ ການໃຊ້ຊີວິດຄວນຈະມີສະຕິ ກ່ອນຄິດຈະເວົ້າ ຫຼື ຈະເຮັດອີ່ຫຍັງກໍຕາມໃຫ້ຄົນອື່ນເສຍໃຈ ຫຼື ເຈັບຊ້ຳນ້ຳໃຈ. ເຮົາຄວນຈະພິຈາລະນາໃຫ້ດີໆ ເພາະວ່າທຸກສິ່ງທຸກຢ່າງທີ່ເຮັດລົງໄປເນາະ ມັນບໍ່ສາມາດເກັບຄືນມາໃຫ້ຮູ້ສຶກຄືເກົ່າໄດ້. ດັ່ງນັ້ນ ພະຍາຍາມຮັກສານ້ຳໃຈຄົນທີ່ຢູ່ອ້ອມຂ້າງເຮົາໄວ້ໃຫ້ດີ ເພາະມື້ໜຶ່ງເຂົາອາດຈະໄດ້ມາຮ່ວມໃນຊີວິດຂອງເຮົາ. ຂໍຂອບໃຈ.